ສະບາຍດີທຸກຄົນ, ມື້ນີ້ເຮົາຈະມາພາທຸກຄົນໄປເບິ່ງນາເນາະ, ເຊິ່ງວ່ານາທີ່ຖືກນ້ຳຖ້ວມຫັ້ນນະ ວ່າມັນຊິເປັນແນວໃດເນາະ. ເຮົາບໍ່ໄດ້ໄປເບິ່ງນາສອງສາມມື້. ມາຮອດນີ້ກະມໍ່ຊິຮອດຂົວຂ້າມນ້ຳລະເນາະ. ອັນນີ້ກະແມ່ນໝູ່ບ້ານເຜົ່າຕອງເຫຼືອງ ຫຼືວ່າຊົນເຜົ່າກີເນາະ. ຂີ່ລົດໄປອີກໜ້ອຍໜຶ່ງຈະເຫັນເຮືອນເຂົາເຈົ້າເນາະ. ອັນນີ້ແມ່ນເຮືອນເຂົາເຈົ້າເນາະ, ເຮືອນເຂົາເຈົ້າຈະແມ່ນຢູ່ປ່າເນາະ, ປ່າຈັດສັນຂອງບ້ານເນາະ, ແມ່ນບ້ານຈັດສັນໃຫ້ເພິ່ນຢູ່ເນາະ. ນີ້ໆ ເຫັນບໍ່ທຸກຄົນ? ນີ້ ຈະມີລັດ ເອົາ ນີ້ກະເຄິ່ງທາງລະເນາະ, ມໍ່ຊິຮອດນາເຮົາລະເນາະ. ດຽວຈັກໜ່ອຍໄປເບິ່ງກັນ. ເອົາ ບັດນີ້ກະມາຮອດນາລະ, ເຮົາກະຍ່າງເລາະເບິ່ງນາເນາະ. ກຳລັງຍ່າງໄປນາ. ນີ້ ນາຂອງເຮົາອັນນີ້ນະ, ນີ້ໆ ງາມຢູ່ໃດ໋ອັນນີ້ນະ, ກະງາມເຕີບຢູ່ໃດ໋. ນີ້ໆໆໆ ອັນນີ້ມັນມີບໍ່ຫຼາຍເນາະ ນານີ້ນະ, ມີ 3 ໄຮ່ ແຕ່ວ່າເຂົ້ານີ້ກະພໍໄດ້ເນາະ. 3 ໄຮ່ກະ ຄັນໄດ້ຫຼາຍກະ ປີໜຶ່ງກະໄດ້ປະມານ 30 ເປົານີ້ແຫຼະເນາະ. ນີ້ໆໆໆ ໃຫ້ເບິ່ງບັນຍາກາດຢູ່ໄຮ່ຢູ່ນາເນາະ. ນີ້ປະມານນີ້ເນາະ, ພາກສຽງຄັ້ງແລກເປັນແນວໃດກະຕຳໜິຕິຊົມມາໄດ້ເນາະ. ນີ້ ງາມບໍ່ທຸກຄົນ ງາມບໍ່? ນີ້ ງາມບໍ່ ງາມບໍ່ ງາມບໍ່ທຸກຄົນ? ເອົາ ບັດນີ້ມາເບິ່ງນາໃຕ້ເນາະ, ຢູ່ລຸ່ມນີ້ມີ 10 ໄຮ່ເນາະ, ຖືວ່າຖືກນ້ຳຖ້ວມໝົດເລີຍເນາະ, ເສຍຫາຍຢ່າງໜັກໜ່ວງ. ນີ້ ດຽວຊິຂຶ້ນພາບອັນໂຕບ່ອນນ້ຳບໍ່ທັນໄດ້ຖ້ວມໃຫ້ເບິ່ງເນາະ. ນີ້ໆໆ ໂອ້ ເສຍຫາຍຫຼາຍເນາະ. ແຕ່ລະປີນີ້ ຄັນຖ້ານ້ຳບໍ່ຖ້ວມນີ້ໄດ້ປະມານ 130 40 ນີ້ແຫຼະ ນາໃຕ້ນີ້ນະ, ບວກກັບເທິງພຸ້ນອີກປະມານ 20 ປາຍ 30 ເນາະ, ກະພໍຢູ່ພໍກິນ. ອັນນີ້ມາເຈີນ້ຳຖ້ວມແບບນີ້ເນາະ, ມັນກະຈະເສຍໄປອີກ. ໂອ້.